ຫາກິນຫາຢູ່ເນາະ. ບ່າວຈັນກໍທີ່ວ່າ ໂຕນີ້ໄປກໍຢາກແນະນຳໃຫ້ FC ແຫຼະ ທີ່ວ່າຊິບໍ່ມາດັກກັບນົກແລ້ວ ເພາະວ່າມັນບໍ່ກິນເຫຍື່ອແລ້ວພີ່ນ້ອງເອີຍ ເພາະມັນມີອາຫານກິນຢູ່ຕາມຕົ້ນໄມ້ນີ້. ທັກທາຍສະບາຍດີພີ່ນ້ອງ ມື້ນີ້ເຊົ້ານີ້ບ່າວຈັນອອກມາໃສ່ກັບນົກອີກເດີ ແຕ່ວ່າປ່າກໍເປັນປ່າຂຽວລະ. ຊ່ວງນີ້ກໍຝົນກໍຕົກແດ່ພີ່ນ້ອງເອີຍ ຝົນຕົກແຕ່ມື້ຕົກກັບມື້ບໍ່ຕົກດອກ ແຕ່ວ່າປ່າກໍຢາກຂຽວມາໜ້ອຍໜຶ່ງ ແຕ່ວ່າ ໂອ້ ຍຸງນະບໍ່ໃຫ້ວ່າເລີຍ ຄວາມຫຼາຍພີ່ນ້ອງເອີຍ. ແຕ່ບ່າວຈັນຈະມາລອງຕື່ມບາດໜຶ່ງເບິ່ງກ່ອນ ຖ້າວ່ານົກບໍ່ຖືກແລ້ວກໍຖືວ່າຈຶ່ງຄ່ອຍຫາວິທີໃສ່ແນວໃໝ່ເນາະພີ່ນ້ອງເນາະ. ຕອນນີ້ນີ້ບ່າວຈັນກຳລັງຈະເຂົ້າໄປປ່າເບິ່ງກ່ອນ ໄປເບິ່ງວ່າມີບ່ອນໃສ່ບໍ່. ແຕ່ກີ້ທາງຫຼັງນີ້ນະ ເປັນປ່າໝົດ ດຽວນີ້ເຂົາໄຖແປນໝົດແລ້ວພີ່ນ້ອງເອີຍ ເຂົາເຈົ້າມາຖາງແປນໝົດເນາະ ບໍ່ມີບ່ອນໄປເລີຍພີ່ນ້ອງເອີຍເນາະ. ດຽວບາດນີ້ນະ ເຮົາກໍຈະເຂົ້າໄປເບິ່ງກ່ອນເນາະ ແລ້ວກໍບາດນີ້ບ່າວຈັນໄປບ່ອນໝາຍທີ່ກ່ອນໆມາຫັ້ນລະ ແຕ່ວ່າບໍ່ແມ່ນມາໝາຍເກົ່າຫັ້ນລະ ແຕ່ວ່າມາດົນລະ ຈະໃຊ້ຕາມແຄມທາງເຂົ້າປ່າ ມັນຍຸງຫຼາຍໂພດພີ່ນ້ອງ ອົດບໍ່ໄດ້. ໄປເບິ່ງນຳກັນກ່ອນພີ່ນ້ອງ ວ່າຊິໝານບໍ່ ກຳລັງຈະໃສ່ໄປ. ມັນເຂົາຖາງໝົດນະພີ່ນ້ອງ ແຕ່ກີ້ຢູ່ບ່າວຈັນກໍມາບ່ອນນີ້ເປັນປ່າໄດ໋ ບ່ອນນີ້ກໍມາໃສ່ສອງສາມເທື່ອ ດຽວນີ້ເຂົາຖາງໝົດ ເຂົາໃສ່ສາລີບໍ່ ຫຼືວ່າຈັ່ງໃດຈັກລະ ເຂົາເຈົ້າປູກສາລີບໍ່ ຈັ່ງໃດນີ້. ໂອ້ ປ່າແປນເບິດພີ່ນ້ອງເອີຍ ບໍ່ຮູ້ວ່າມັນຈະໄປທາງໃດບາດນີ້ນີ້. ໂອ້ ເກັບຫຍັງເກາະ? ຍອດອັນນັ້ນໄດ໋ເນາະ. ນີ້ເຫັນເຂົາເກັບອັນນີ້ພີ່ນ້ອງ. ແມ່ນ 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 ອັນນີ້ກິນຢູ່ນີ້ ບໍ່ແມ່ນໂຕນີ້ເນາະ. ນີ້ພີ່ນ້ອງ ໂຕນີ້ນະ ຄື ນີ້ ພີ່ນ້ອງເອີຍ. ໂອ້ ເຂົາໃສ່ສາລີບໍ່ຢູ່ນີ້ນີ້? ບໍ່ແມ່ນເຂົາປູກສາລີຫວາ? ເຮົາຈະເຂົ້າໄປຢູ່ນີ້ເບິ່ງກ່ອນພີ່ນ້ອງເນາະ. ໂອ້ ເປັນປ່າຕັນໝົດພີ່ນ້ອງເອີຍ ມັນຊິໄປໄດ້ບໍ່ເນາະ? ນີ້ ໄປເບິ່ງກ່ອນ. ໄປໃສ່ບ່ອນນີ້ຫຼັງໜຶ່ງກ່ອນ. ມື້ນີ້ຈະໃສ່ປະມານຫົກເຈັດຫຼັງນີ້ລະເນາະ. ແຕ່ກ່ອນບ່ອນນີ້ປ່າກ້ຽງໆເດ້ ດຽວນີ້ມັນຢາກຮົກແລ້ວພີ່ນ້ອງເອີຍ. ເອົ້າ ໝາຍນີ້ບ່າວຈັນໃສ່ປະໄວ້ປະມານຫົກຫຼັງພີ່ນ້ອງເອີຍ ຫົກຫຼັງນີ້ແຫຼະ. ໄປ ຈຶ່ງໃສ່ຢູ່ບ່ອນລະເລັກບ່ອນລະນ້ອຍເດີ ບ່ອນລະເລັກບ່ອນລະນ້ອຍ ບ່ອນລະສີ່ຫຼັງຫ້າຫຼັງເກົ້າ ເພາະວ່າ ໂອ້ຍ ກັບດັກເຮົາມີແຕ່18 19 ຫຼັງຊື່ໆ. ໄປພີ່ນ້ອງ ເຮົາອອກໄປຫາລົດກ່ອນ ອອກໄປຫາລົດແລ້ວກໍໄປບ່ອນໃໝ່ກ່ອນ. ແບບນີ້ ແຕ່ວ່າດົນແລ້ວນີ້ນະ ໄດ້ປະມານ 2-3 ເດືອນແລ້ວ ບ່າວຈັນບໍ່ມາແຖວນີ້ນະ. ບ່າວຈັນຈະໃສ່ຢູ່ທາງນີ້ສອງຫຼັງກ່ອນ ກົງກັນຂ້າມຟາກນີ້ນະ. ນີ້ຫຼັງໜຶ່ງພີ່ນ້ອງ ນີ້ ຢູ່ນີ້ໃສ່ສອງຫຼັງ ຢູ່ນີ້ຫຼັງໜຶ່ງ ນີ້ ຢູ່ນີ້ຫຼັງໜຶ່ງ ໃສ່ສອງຫຼັງເດີ ຢູ່ຟາກກົງກັນຂ້າມເສັ້ນທາງນີ້ ນີ້ ພີ່ນ້ອງ ຂ້ອຍກໍໃສ່ຢູ່ນີ້ຫຼັງໜຶ່ງ. ໄປໃສ່ບ່ອນໃໝ່ກ່ອນ. ໝາຍນີ້ກໍເປັນໝາຍທີສອງແລ້ວພີ່ນ້ອງເອີຍ. ໝາຍນີ້ນະເປັນໝາຍທີສອງເດີ. ແຕ່ວ່າໃສ່ໝາຍນີ້ແລ້ວກໍ ບ່າວຈັນກໍຈະໃສ່ຫຼັງນີ້ໃຫ້ພີ່ນ້ອງເບິ່ງ ແລ້ວກໍຈັ່ງຄ່ອຍມາລຸ້ນຕາມຕອນຍາມເນາະ. ໃສ່ກັນເດີພີ່ນ້ອງເອີຍ. ໂອ້ ຮ້ອນຫຼາຍພີ່ນ້ອງເອີຍ. ນີ້ ສຽງນົກກໍໄດ້ຍິນຮ້ອງຢູ່ ບໍ່ຮູ້ວ່າມັນຈະລົງກິນເຫຍື່ອເຮົານະ. ຈຶ່ງມາລຸ້ນກັນຕອນຍາມເນາະພີ່ນ້ອງເນາະ. ເອົາ ຂໍອະນຸຍາດໃສ່ກ່ອນບາດນີ້ນະ ຮ້ອນແດ່. ໂອ້ ວ່າຈະໃສ່ໝົດແລ້ວພີ່ນ້ອງເອີຍ. ແລ້ວພໍດີ ໂອ້ ບ່າວຈັນກໍຕື່ນໝົດພີ່ນ້ອງ ວ່າໃສ່ກັບຢູ່ແລ້ວກໍແຄກໆໆໆ ຄິດວ່າສັດປ່າລະ. ສຸດທ້າຍນະແມ່ນຄົນພີ່ນ້ອງເອີຍ ຄົນ. ໂອ້ ຜົມກໍຍາວ ບ່າວຈັນກໍຢ້ານນີ້ ຍັງພຽງແຕ່ວ່າລາວກໍມີພ້າ ເຮົາກໍມີມີດຄືກັນ. ແຕ່ວ່າເພິ່ນກໍເຮັດ ບ່າວຈັນໄປຖາມວ່າເຮັດຫຍັງຊັ້ນນີ້ ແຕ່ເພິ່ນວ່າເອົາຟືນວ່າຊັ້ນ ແຕ່ບ່າວຈັນກໍບໍ່ໄດ້ຖ່າຍຄລິບ ບໍ່ທັນທີ່ວ່າຈະອັດຄລິບຫັ້ນນະພີ່ນ້ອງເອີຍ. ແຕ່ຍັງເຫຼືອຫຼັງດຽວນີ້ ຈະໄປໃສ່ຢູ່ພຸ້ນແຫຼະພີ່ນ້ອງເອີຍ. ແຕ່ບາງເທື່ອກໍເຮົາໃສ່ມາແລ້ວເພິ່ນເຫັນແລ້ວບໍ່ຮູ້ ຄັນວ່າເຫັນແລ້ວແມ່ນພວກນີ້ແມ່ນເກັບໝົດແຫຼະພີ່ນ້ອງເອີຍ ເຂົາບໍ່ໃຫ້ເຫຼືອເລີຍ. ໄປ ໃສ່ຢູ່ອ້ອມໜອງນີ້ຫຼັງດຽວຊື່ໆລະ ມາໄກເຕີບ ບໍ່ໝານກໍບໍ່ເປັນຫຍັງພີ່ນ້ອງເອີຍ. ມາໃສ່ຢູ່ຂ້າງໜອງນີ້. ໂອ້ ຕົກໃຈເວີຍ ມື້ນັ້ນ ເອົາ ໃສ່ຢູ່ບ່ອນແປນໆນີ້ແຫຼະ ໃສ່ຢູ່ແປນໆນີ້ພີ່ນ້ອງ ເຮົາຈະໃສ່ຢູ່ນີ້ນະ. ໂອເຄ ບ່າວຈັນກໍໃສ່ເປັນທີ່ຮຽບຮ້ອຍໝົດແລ້ວພີ່ນ້ອງເອີຍ. ຫຼັງສຸດທ້າຍກໍໃສ່ບ່ອນແປນໆແບບນີ້ ຄັນຄົນມາກໍຈະເຫັນຢູ່. ເອົ້າ ພໍ້ກັນຕອນຍາມ ໝານບໍ່ໝານກໍຈັ່ງຄ່ອຍມາລຸ້ນນຳກັນເນາະ. ສະຫວັດດີຄັບ ຕອນນີ້. ເອົາ ຖ້າສະບາຍດີພີ່ນ້ອງ ບ່າວຈັນກໍອອກມາຮອດສະຖານທີ່ທີ່ວ່າຈະມາຢາມກັບນົກແລ້ວເດີພີ່ນ້ອງເອີຍ. ໄປ ແຕ່ວ່າເມື່ອກີ້ກໍບ່າວຈັນໃສ່ນີ້ພີ່ນ້ອງເອີຍ ບ່າວຈັນຕົກໃຈໄດ໋ ພົບຄົນແປກໜ້າ. ໂອ້ ອອກມາຈາກປ່າພີ່ນ້ອງເອີຍ ບ່າວຈັນກໍຢ້ານເລີຍ. ໂອ້ ລະມັນດີແຕ່ບ່າວຈັນກໍມີພ້າໄວ້ ແຕ່ລາວກໍບໍ່ໄດ້ເຮັດຫຍັງ ແຕ່ວ່າເພິ່ນກໍເອົາພ້າລະແບບວ່າຖາມວ່າ ເພິ່ນວ່າມາເອົາຟືນວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ໄປລຸ້ນນຳກັນພີ່ນ້ອງ ໝານບໍ່ໝານກໍ ໂອ້ ດັກນົກລະດູຝົນກໍຍາກລຳບາກໜ້ອຍໜຶ່ງພີ່ນ້ອງເອີຍ. ຄັນມີໂຊກມີໄຊ ໂອ້ ບໍ່ໝານພີ່ນ້ອງເອີຍ ຍັງກາງຢູ່ຄືເກົ່າ ເຫັນບໍ່ ຫຍ້າເອົາປົກໃສ່ອີກ ໂອ້ຍ ນີ້ ບໍ່ໝານຊ້ຳພີ່ນ້ອງ. ຂໍ ຂໍອະນຸຍາດເກັບກັນເດີ ຫຼັງແລກ. ໄປ ເບິ່ງໄປ ຢູ່ນີ້ໃສ່ປະມານຫ້າຫຼັງ ຫຼື ຫົກຫຼັງນີ້ແຫຼະພີ່ນ້ອງ ອາຈານໃສ່ໄວ້ນະ. ໂອ້ ໝານຈັກໂຕຈັກໄດ້ບໍ່ ພໍໄດ້ປີ້ງ. ໂອ້ ຫຼັງນີ້ກໍຢູ່ຊື່ໆໄດ໋ ບໍ່ລັນໄດ໋ພີ່ນ້ອງເອີຍ. ນີ້ ຫຼັງນີ້ກໍບໍ່ລັນ. ໂອ້ ບໍ່ແມ່ນລະດູການບໍ່ພີ່ນ້ອງ. ນັ້ນ ເຫຍື່ອມົດແດງຕອມໝົດ ມົດແດງມົດສົ້ມນີ້ນະພີ່ນ້ອງເອີຍ. ໄປ ໄປຕໍ່ ເຂົ້າປ່າຫາພູນີ້ ເອົາບັນຍາກາດໄປພ້ອມພີ່ນ້ອງເອີຍ. ຊິໝານບໍ່ໝານກະບໍ່ວ່າກັນເນາະພີ່ນ້ອງເນາະ. ມີໂຊກກໍໝານ ບໍ່ມີໂຊກກໍບໍ່ໝານ ນັ້ນລະ. ໂອ້ ຫຼັງນີ້ມີລັນຢູ່ພີ່ນ້ອງ ແຕ່ບໍ່ຕິດ. ໂອ້ຍ ເສຍດາຍເວີຍ ຫຼັງສາມລັນເດີ. ເຮີ້ຍ ໄປໃສເນາະ ແມ່ນຫຍັງມາລັນວະພີ່ນ້ອງ ບໍ່ເຫັນໂຕ. ລັນຢ່າງຄັກແນ່. ອ້າວ ຫຼັງສາມລັນຟຣີແລ້ວພີ່ນ້ອງ. ໄປ ຫຍ້ານີ້ ຝົນມາຮອບໜຶ່ງອີກນີ້ ປາບັກຫົກໆແລ້ວພີ່ນ້ອງເອີຍ. ບ່າວຈັນຈະໄປເອົາຢູ່ພຸ້ນກ່ອນ ຈັ່ງກັບມາທາງນີ້. ຢູ່ພຸ້ນມີຫຼັງໜຶ່ງພີ່ນ້ອງ. ໄປນີ້ກ່ອນ. ໝານບໍ່ ໝານບໍ່ ຫຼັງນີ້ກໍໄດ້. ໂອ້ ຫຼັງນັ້ນກໍຢູ່ຊື່ໆຢູ່ບໍ່. ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ໂອ້ຍ ນີ້ ຊຸດກ່ອນໆມາຕອນນັ້ນນະ ຕອນເດືອນ 2 ເດືອນ 3 ມານັ້ນ ໝານເດີພີ່ນ້ອງ. ຂໍອະນຸຍາດເກັບກ່ອນເດີ. ຊ່ວງນີ້ນີ້ນົກຫັ້ນມັນມີແນວຢູ່ແນວກິນລະພີ່ນ້ອງເອີຍ ເພາະວ່າມີແມງໄມ້ແມງຕອກ. ຫຼັງນີ້ກໍບໍ່ລັນນີ້ພີ່ນ້ອງ. ໂອ້ ເຕັມແຕ່ມົດສົ້ມໝົດພີ່ນ້ອງເອີຍ. ໂອ້ ພີ່ນ້ອງ ຢາມກັບຫ້າຫຼັງແລ້ວຍັງບໍ່ຖືກເວີຍ. ນີ້ຫຼັງນີ້ກໍບໍ່ລັນ. ໂອ້ ວ່າຊ່ວງນີ້ນີ້ມັນນົກແມ່ນວ່າມັນມີແນວຢູ່ແນວກິນລະພີ່ນ້ອງເອີຍ. ບໍ່ຊັ້ນແລ້ວ ໂອ້ ແບບນີ້ນະບໍ່ເຫຼືອພີ່ນ້ອງ. ນີ້ ໄປເກັບຫຼັງນັ້ນກ່ອນ. ຫຼັງນັ້ນຢູ່ແຈພຸ້ນລະເຮີ້ຍ. ອໍ ຫຼັງນີ້ລັນບໍ່? ໂອ້ ຫຼັງນີ້ລັນຢູ່ ແຕ່ວ່າໄປທາງໃດບາດນີ້ນີ້? ເຫັນກັບລັນຢູ່ແຕ່ກັບ ເອົ້າ ໂອ້ຍ ລັນບໍ່ຕິດ. ຫຼັງນີ້ກໍຍັງບໍ່ຕິດອີກແລ້ວນີ້ ເຫັນບໍ່? ນັ້ນ ແໝ ແມ່ນຫຍັງບາດເນາະ ແລ້ວບໍ່ເຫັນຮອດນົກ. ນີ້ ຂໍອະນຸຍາດເກັບກ່ອນພີ່ນ້ອງ. ໝາຍແລກ ໃສ່ເຈັດຫຼັງ ລັນສອງຫຼັງ ບໍ່ລັນຫ້າຫຼັງ ລັນສອງຫຼັງບໍ່ຕິດພີ່ນ້ອງເອີຍ. ໄປເບິ່ງຟາກກົງກັນຂ້າມເສັ້ນທາງນີ້ ໃສ່ສອງຫຼັງ. ນີ້ ລົດຈັກເຂົາກໍຈອດຢູ່ນີ້ແຫຼະພີ່ນ້ອງເອີຍ. ໄປເບິ່ງທາງນີ້ກ່ອນ. ໂອ້ ເປັນແນວໃດພີ່ນ້ອງເອີຍ ບໍ່ຮູ້ວ່າຈະໝານບໍ່ເນາະ. ນົກປືດຮ້ອງຢູ່ນະ ແຕ່ວ່າມັນຫາກບໍ່ເຈີບ່ອນທີ່ວ່າກັບເຮົາ. ນີ້ຫຼັງນີ້ກໍບໍ່ລັນພີ່ນ້ອງເອີຍ ໃສ່ສອງຫຼັງ. ເບິ່ງຫຼັງນີ້ເບິ່ງ ເອີຍ ໃສ່ສອງຫຼັງ. ໂອ້ ຫຼັງນີ້ກໍບໍ່ລັນພີ່ນ້ອງເອີຍ. ໂອ້ ນົກບໍ່ກິນເຫຍື່ອແລ້ວເດີພີ່ນ້ອງເອີຍ. ດັກເທື່ອນີ້ລະ ຄັນບໍ່ໝານລະກໍບ່າວຈັນກໍຊິບໍ່ມາດັກລະບາດນີ້ນະ. ໄປ ເຂົ້າໄປເບິ່ງຢູ່ຈຸດນີ້ເບິ່ງເດີ. ຈຸດນີ້ອັນໃສ່ປະມານຫ້າຫຼັງນີ້ແຫຼະພີ່ນ້ອງເອີຍ. ໂອ້ ຄັນວ່າຈຸດນີ້ບໍ່ຖືກແລ້ວກໍບໍ່ມີເລີຍເດີ ບໍ່ມີບ່ອນຖືກແລ້ວພີ່ນ້ອງ. ໂອ້ ບໍ່ຖືກແທ້ພີ່ນ້ອງ ຍັງກາງຢູ່ຄືເກົ່າພີ່ນ້ອງ ເຫັນບໍ່? ໄປເບິ່ງຕໍ່ພີ່ນ້ອງ. ໂອ້ ບໍ່ໄດ້ຫຼາຍກໍຢ່ານະ ໄດ້ປະມານຈັກໜຶ່ງໂຕສອງໂຕ ພໍໄດ້ປີ້ງກໍຢ່າລະພີ່ນ້ອງເອີຍ. ກໍບໍ່ຖືກພີ່ນ້ອງ. ໂອ້ ນົກບໍ່ລົງກິນແລ້ວພີ່ນ້ອງເອີຍ. ນີ້ ກາງຢູ່ຄືເກົ່າພີ່ນ້ອງເອີຍ. ເກັບກ່ອນ ເກັບກ່ອນ. ໄປ ຍັງເຫຼືອກັບສາມຫຼັງ ຈຸດນີ້ ສາມຫຼັງນີ້ຖືກກໍຖືກ ບໍ່ຖືກແລ້ວ ບໍ່ມີຫວັງແລ້ວພີ່ນ້ອງ. ໂອ້ ບ່າວຈັນກໍບໍ່ຄິດວ່າມັນຈະເປັນແບບນີ້ເນາະພີ່ນ້ອງເນາະ ແຕ່ກໍບໍ່ໝານກໍບໍ່ເປັນຫຍັງພີ່ນ້ອງ. ໂອ້ ກັບນີ້ນີ້ບໍ່ເຫັນລະບາດນີ້ນະ. ວ້າວ ນັ້ນ ຖືກແມງຈີປອມພີ່ນ້ອງເອີຍ ແມງກະປອມນີ້ ເຫັນບໍ່? ໂອ້ ແນວບໍ່ຖືກລະມາຖືກພີ່ນ້ອງເອີຍ. ນົກກົດມັນຢູ່ແຈທາງພຸ້ນນະພີ່ນ້ອງ ແຈທາງເທິງຫັ້ນ ແຊວໆຢູ່ ປືດໆໆໆຫັ້ນ. ນີ້ໆ ໄປເບິ່ງຢູ່ນີ້ກ່ອນ. ມາ ນົກນ້ອຍກໍບໍ່ຖືກພີ່ນ້ອງ ກາງຢູ່ຄືເກົ່າໝົດ. ໂອ້ ນົກບໍ່ລົງ ນົກບໍ່ລົງພີ່ນ້ອງ ເຫັນບໍ່? ແປງແຫ່ແປງມອງ ແລ້ວຈະໄດ້ລົງທາງນ້ຳບາດນີ້ພີ່ນ້ອງເອີຍ. ໂອ້ ບໍ່ໝານແລ້ວເດີບາດນີ້ນະ. ນີ້ ຫຼັງນີ້ກໍກາງຢູ່ຄືເກົ່າພີ່ນ້ອງເອີຍ. ໂອ້ ແປກຫຼາຍເນາະ ນີ້ພີ່ນ້ອງ. ເມື່ອກີ້ບ່າວຈັນເຂົ້າໄປປ່າບ່ອນໂຕນີ້ເດ້ ເຂົ້າໄປຢູ່ເລິກນະ ເຫັນຜູ້ນີ້ແຫຼະ ທີ່ວ່າເພິ່ນເຮັດແບບ ຕັ້ງແບບວ່າເອົາຟືນຫັ້ນນະພີ່ນ້ອງ. ນີ້ ກອງຟືນເພິ່ນນີ້ຢູ່ນີ້ເດ້ ຢູ່ພຸ້ນເດ້ນີ້. ບ່າວຈັນໃສ່ກັບຢູ່ນີ້ຍັງສອງຫຼັງພີ່ນ້ອງເອີຍ. ໂອ້ຍ ເຮີ້ຍ ບໍ່ຖືກດອກພີ່ນ້ອງເອີຍ. ບາດນີ້ບ່າວຈັນກໍຊິບໍ່ມາແລ້ວເດີ ຈະປ່ຽນແຜນແລ້ວໄປຫາແນວໃໝ່ລະ ເພາະວ່າມັນກາຍລະດູການລະ. ຢູ່ນີ້ເນາະ. ນີ້ ບ່ອນນີ້ກໍບໍ່ລັ່ນພີ່ນ້ອງເອີຍ ຍັງຢູ່ຄືເກົ່າຢູ່. ໂອ້ ຍັງເຫຼືອກັບສາມຫຼັງຊື່ ສາມສີ່ຫຼັງນີ້ແຫຼະພີ່ນ້ອງ. ອາກາດກໍຮ້ອນແບບຄືຊິຝົນ. ໂອ້ ບໍ່ຫຼາຍກໍໄດ້ຈັກໂຕ ພໍໂຕສອງໂຕ ພໍໄດ້ປີ້ງເນາະພີ່ນ້ອງເອີຍ. ແຮວໆໆໆ ສຽງນົກກໍມີຢູ່ ແຕ່ກໍກັບບໍ່ລັ່ນ. ນີ້ ອັນນີ້ກໍກັບລັ່ນ ແຕ່ວ່າບໍ່ຢູ່ພີ່ນ້ອງ. ໂອ້ ນີ້ ລັ່ນຢູ່ພີ່ນ້ອງ ແຕ່ບໍ່ຕິດ. ຍັງເຫຼືອກັບຢູ່ພຸ້ນພີ່ນ້ອງ ຫຼັງໜຶ່ງ ຢູ່ຟາກກົງກັນຂ້າມໜອງພຸ້ນລະ ແລ້ວກໍຢູ່ໃນພີ້ຫັ້ນພີ່ນ້ອງເອີຍ ຍັງສອງຫຼັງໝົດລະບາດນີ້ນະ. ໂອ້ ຕາຍ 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 ບໍ່ໝານ. ໄປພີ່ນ້ອງ ທາງໃນຍັງມີສອງຫຼັງຢູ່ນີ້ ຖືກແລ້ວຈຶ່ງຈະຖ່າຍໃຫ້ເບິ່ງເດີ ຄັນບໍ່ຖືກແລ້ວກໍຖືວ່າແລ້ວກັນເລີຍພີ່ນ້ອງເອີຍ ໂມຄະບາດດຽວ. ນີ້ ແຖວນີ້ນະມັນແຫ້ງໝົດແລ້ວເດີ ຝົນບໍ່ຕົກ ນ້ຳບໍ່ມາ. ນີ້ ມື້ໜ້າແຖວນີ້ແຫຼະ ບ່າວຈັນມາຂວາງແຫ່ ຫາປາຫາປູເລື້ອຍໆນະພີ່ນ້ອງເອີຍ. ຊ່ວງລະດູຝົນ ນ້ຳຕົກຕ້ອງໄດ້ມາອີກພີ່ນ້ອງ. ນີ້ ເຫັນບໍ່ ກໍປະມານນີ້ໄດ໋ພີ່ນ້ອງເອີຍ. ນີ້ ຢູ່ນີ້ກໍ ນ້ຳມັນໄຫຼມາຢູ່ພຸ້ນເດ້ ໄຫຼມາເທິງ ມາຕົກໃສ່ຕົວນີ້ເດ້ ແລ້ວມັນເປັນຕາດນ້ອຍນະ. ນີ້ ຢູ່ນີ້ກໍເຂົາເຈົ້າກໍມັກມານອນໄດ໋ ນອນຫາປາຫາຫຍັງ ກໍພໍໄດ້ກິນຢູ່. ຕ້ອງໄດ້ລົງທາງນ້ຳແລ້ວເດີບາດນີ້ນະ ຫາທາງບົກບໍ່ໄດ້ ຈະໄດ້ລົງທາງນ້ຳພີ່ນ້ອງເອີຍ. ໂອ້ ເນາະ ຍັງເຫຼືອຫຼັງດຽວສຸດທ້າຍລະພີ່ນ້ອງ. ມັນບໍ່ໄດ້ກິນ ເຮັດແນວໃດກໍບໍ່ໄດ້ພີ່ນ້ອງເອີຍ ເພາະຊ່ວງນີ້ມັນມີມົດມີແມງ ມີຫຍັງຫັ້ນນະ ລະດູທີ່ວ່າມັນຫາຢູ່ຫາກິນພໍໄດ້ຢູ່ຕາມປາຍໄມ້ຫັ້ນ ເລີຍວ່າບໍ່ຖືກ. ທັກທາຍສະບາຍດີພີ່ນ້ອງ ຢາມກັບໝົດແລ້ວເດີພີ່ນ້ອງເອີຍ ກໍບໍ່ໝານພີ່ນ້ອງ. ໂອ້ ດັກນົກອັນນັ້ນ ໜ້າຝົນນີ້ກໍຢາກລຳບາກ ຂາດເຂີນໜ້ອຍໜຶ່ງພີ່ນ້ອງ ບໍ່ໝານ. ລັ່ນກັບລັ່ນປະມານຫ້າຫຼັງນີ້ແຫຼະພີ່ນ້ອງ ບໍ່ຖືກຈັກໂຕ. ເຫຼືອນັ້ນກໍຖືວ່າເຫຍື່ອກໍຍັງມີຢູ່ ກໍຈຳນວນໜຶ່ງກໍຖືວ່າໝົດຕອມ ໝົດແດງຫັ້ນນະ. ໂອ້ ກໍບໍ່ວ່າກັນເນາະພີ່ນ້ອງເນາະ ຫາກິນຫາຢູ່ເນາະ. ບ່າວຈັນກໍຖືວ່າຕໍ່ນີ້ໄປກໍຢາກແນະນຳໃຫ້ FC ແຫຼະ ທີ່ວ່າ ຊິບໍ່ມາດັກກັບນົກແລ້ວ ເພາະມັນບໍ່ກິນເຫຍື່ອແລ້ວພີ່ນ້ອງເອີຍ ເພາະມັນມີອາຫານກິນຢູ່ຕາມຕົ້ນໄມ້ນີ້ນະ ມີມົດມີແມງມີຫຍັງຫັ້ນນະ ຊ່ວງລະດູຝົນນະ ກໍບໍ່ເປັນຫຍັງ ບໍ່ໝານກໍພີ່ນ້ອງ ຂໍຝາກກຳລັງໃຈເດີພີ່ນ້ອງ ຫາກິນຫາຢູ່ມາ ສະຫຼັບສັບປ່ຽນກັນໄປຈັ່ງຊີ້ລະ ບາງມື້ກໍໝານ ບາງມື້ກໍບໍ່ໝານນີ້ ແຕ່ຊ່ວງນີ້ກໍບໍ່ໝານ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ເພາະຫຍ້າກໍເລີ່ມປົ່ງເລີ່ມອອກລະ. ເອົາ ຂໍຂອບໃຈເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມເດີພີ່ນ້ອງເດີ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈັນ. ບາຍບາຍ ພໍ້ກັນຄລິບຕໍ່ໄປພີ່ນ້ອງ ສະຫວັດດີຄັບພີ່ນ້ອງ.